ໂອເຄພີ່ນ້ອງເອີຍເນາະ ເຮົາກໍມາຕິດຕາມຕໍ່ຈາກຄລິບທີ່ແລ້ວເນາະພີ່ນ້ອງເນາະ. ທາງນ້ອງນັນນາເນາະພີ່ນ້ອງເອີຍ ເພິ່ນກໍຂະຫຍັນອີ່ຫຼີພີ່ນ້ອງເອີຍ ຕັກນ້ຳຕັກໃນພີ່ນ້ອງເອີຍ ຫາເອົານ້ຳເນາະ ນີ້ພີ່ນ້ອງເອີຍ. ເຮົາກໍມາຕິດຕາມຊ່າງເພິ່ນເຮັດອັນຄົວເນາະ ຕໍ່ຈາກຄລິບທີ່ແລ້ວ ກໍເລີຍມາເບິ່ງນ້ອງນັນນາເພິ່ນເຮັດວຽກບ້ານພີ່ນ້ອງເອີຍ. ນີ້ ຮູ້ຈັກຄວາມມັນເລີຍພີ່ນ້ອງເອີຍ ຫາບນ້ຳຫາບໃນ. ອັນນີ້ຕົ້ມຫຍັງອັນນີ້? ໂອ້ ຕົ້ມໝາກກ້ວຍ ພີ່ນ້ອງເອີຍ ເພິ່ນຕົ້ມໝາກກ້ວຍເຫີມ. ນ້ອງແນນນາກະຫາບນ້ຳຄືເກົ່າພີ່ນ້ອງເອີຍ. ແລ້ວແຫຼະ. ໂດຍ. ຫາບນ້ຳຫາບໃນຮຽບຮ້ອຍແລ້ວ ກະວ່າໄດ້ຫຼາຍເຕີບແລ້ວບັດນີ້ເນາະ ໄປຫາຫຼາຍບ່ອນແລ້ວພີ່ນ້ອງເອີຍ. ບັດນີ້ກໍໃຫ້ກ່ຽວແຖວນີ້. ຂ້ອຍກໍປຸກຊິເອົາໂຄກ. ຊິເອົາໂຄກຕໍ່ ນານາກ່ຽວໃນບ້ານເນາະ. ໂດຍ ເພິ່ນເຂົ້າໂຮງຮຽນ. ສະຫຼະ ອໍ ສະຫຼະເວລາບໍ່ ຫຼືວ່າຍັງຊິໄປເຂົ້າໂຮງຮຽນຢູ່ນັ້ນນະ? ວັນຈັນໄປຫັ້ນແຫຼະ. ວັນຈັນໄປເນາະ ໄປຂອບ ຕອນແລງກໍມາກໍຂົນໃສ່ເພິ່ນ. ຂົນເຂົ້າຂົນນ້ຳຊ່ອຍເນາະ. ຕອນເຊົ້າກໍກ່ຽວໃສ່ເພິ່ນກ່ອນ. ມື້ນີ້ກໍເປັນຕອນແລງວັນສຸກແລ້ວເນາະ. ແມ່ນ. ມື້ອື່ນກໍຊິເປັນວັນເສົາ ວັນທິດຢຸດ. ໂອ້ ວັນຊ່າງວັນເສົາໜ້າພຸ້ນ ວັນສຸກໜ້າພຸ້ນເພິ່ນກ່ຽວ. ໃນບ້ານເພິ່ນ. ອໍ ເຂົ້າໃນບ້ານນີ້ນະ. ໂດຍ. ກໍ ອ້າວ ໂອເຄພີ່ນ້ອງເອີຍເນາະ ເຮົາກໍມາຕິດຕາມຕໍ່ຈາກຄລິບທີ່ແລ້ວເນາະພີ່ນ້ອງເນາະ. ທາງນ້ອງນັນນາເນາະພີ່ນ້ອງເອີຍ ເພິ່ນກໍຂະຫຍັນອີ່ຫຼີພີ່ນ້ອງເອີຍ ຕັກນ້ຳຕັກໃນພີ່ນ້ອງເອີຍ ຫາເອົານ້ຳເນາະ ນີ້ພີ່ນ້ອງເອີຍ. ເຮົາກໍມາຕິດຕາມຊ່າງເພິ່ນເຮັດອັນຄົວເນາະ ຕໍ່ຈາກຄລິບທີ່ແລ້ວ ກໍເລີຍມາເບິ່ງນ້ອງແນນນາເພິ່ນເຮັດວຽກບ້ານພີ່ນ້ອງເອີຍ. ນີ້ ຮູ້ຈັກຄວາມມັນເລີຍພີ່ນ້ອງເອີຍ ຫາບນ້ຳຫາບໃນ. ອຸ້ຍ ລະວັງເດີ ອັນນ່າ ເກີບພະລາດນະພີ່ນ້ອງ ເກີບຜະລິກ. ອັນນີ້ຕົ້ມຫຍັງອັນນີ້? ໂອ້ ຕົ້ມໝາກກ້ວຍ ພີ່ນ້ອງເອີຍ ເພິ່ນຕົ້ມໝາກກ້ວຍເຫີມ. ນ້ອງແນນນາກະຫາບນ້ຳຄືເກົ່າພີ່ນ້ອງເອີຍ. ແລ້ວແຫຼະ. ໂດຍ. ຫາບນ້ຳຫາບໃນຮຽບຮ້ອຍແລ້ວພີ່ນ້ອງ. ພີ່ນ້ອງເອີຍ ສະບາຍດີ. ສະບາຍດີ. ສອງແມ່ລູກເນາະ. ອັນ ເປັນຈັ່ງໃດຊ່ວງນີ້ອາກາດໜາວ? ໜາວ. ກະຍັງໄປກ່ຽວເຂົ້າກ່ຽວນ້ຳຢູ່ບໍ່? ມື້ນີ້ບໍ່ໄດ້ໄປແລ້ວ ແລ້ວ. ນັ້ນແຫຼະ ຍັງຈັກຖົງ? ໂອ້ ຍັງ ຖົງເພິ່ນຢູ່ພຸ້ນ. ອໍ ກ່ຽວແຕ່ມື້ນີ້ແຫຼະ. ເຂົາຫາໃຫ້ໄປກ່ຽວຄືເກົ່າເນາະ. ໂດຍ. ແຕ່ວ່າທົ່ງທີ່ເພິ່ນໄປກ່ຽວ ເຈົ້າໄປກ່ຽວວານນີ້ແລ້ວແລ້ວເນາະ. ແລ້ວແລ້ວ. ຕ່ກໍຍັງຊິລຸຍຕໍ່ໄປອີກເນາະ. ລຸຍຕໍ່ໄປ ເຂົ້າອັນນີ້ແຫຼະ ເຂົ້າງານນີ້ແຫຼະ. ປະມານທິດໜຶ່ງທິດປາຍກໍເບິດແລ້ວແຫຼະເຂົ້າເຮົາ. ແມ່ນ. ເນາະ. ແມ່ນ. ເພາະວ່າກ່ຽວເຂົ້າ ເວລາມັນສຸກພ້ອມດຽວກັນເບິດເນາະ. ແມ່ນ. ໃຊ້ເວລາມຸງທິດໜຶ່ງພີ່ນ້ອງເອີຍ. ທຸກຄົນເຂົາກໍຈະກ່ຽວເຂົ້າແລ້ວ ຖ້າເຮົາບໍ່ ແມ່ນ ຄວ້າໂອກາດໄວ້ໃນຊ່ວງນີ້ກໍບໍ່ທັນເຂົາເນາະ. ແມ່ນ. ເຮົາກໍຊິບໍ່ມີເຂົ້າກິນ. ກະວ່າໄດ້ຫຼາຍເຕີບແລ້ວບັດນີ້ເນາະ ໄປຫາຫຼາຍບ່ອນແລ້ວພີ່ນ້ອງເອີຍ. ບັດນີ້ກໍໃຫ້ກ່ຽວແຖວນີ້. ຂ້ອຍກໍປຸກຊິເອົາໂຄກ. ຊິເອົາໂຄກຕໍ່ ນານາກ່ຽວ ກ່ຽວໃນບ້ານເນາະ. ໂດຍ ເພິ່ນເຂົ້າໂຮງຮຽນ. ສະຫຼະ ອໍ ສະຫຼະເວລາບໍ່ ຫຼືວ່າຍັງຊິໄປເຂົ້າໂຮງຮຽນຢູ່ນັ້ນນະ? ວັນຈັນໄປຫັ້ນແຫຼະ. ວັນຈັນໄປເນາະ ໄປຄອບ ຕອນແລງກໍມາກໍຂົນໃສ່ເພິ່ນ. ຂົນເຂົ້າຂົນນ້ຳຊ່ອຍເນາະ. ຕອນເຊົ້າກໍກ່ຽວໃສ່ເພິ່ນກ່ອນ. ມື້ນີ້ກໍເປັນຕອນແລງວັນສຸກແລ້ວເນາະ. ແມ່ນ. ມື້ອື່ນກໍຊິເປັນວັນເສົາ ວັນທິດຢຸດ. ໂອ້ ວັນອີສັງ ວັນເສົາໜ້າພຸ້ນ ວັນສຸກໜ້າພຸ້ນເພິ່ນກ່ຽວ. ໃນບ້ານເພິ່ນ. ອໍ ເຂົ້າໃນບ້ານນີ້ນະ. ໂດຍ. ກໍຊິໄດ້ກ່ຽວຊ່ອຍເພິ່ນອີກເນາະ. ເຂົ້າໃນບ້ານ ຊ່ອຍໃນນີ້ແຫຼະ ແບບມັນຢູ່ໃນບ້ານໃຫ້ຊ່ອຍ. ຂ້ອຍຊິໄປພຸ້ນ ໄປກ່ຽວຢູ່ໂຄກ. ໂອ້ ເພິ່ນຫາຢູ່ໂຄກ. ໂອ້ ໄປໂລດ ເພິ່ນຫາ ແມ່ນ ໃຫ້ກ່ຽວບ່ອນໃດກໍໄປ ແມ່ນ ໄປໂລດເນາະ. ແມ່ນ. ອັນນ່າ ແບບວ່າຫວ່ານແຫຍັງໄດ້ຢູ່ບໍ່ ປາຢູ່ນີ້ ມັນອາກາດແບບນີ້? ໄດ້ ຄັນມີແຫ. ປີນີ້ກໍເຂົ້າຫວ່ານຢູ່ ກໍໄດ້ຢູ່. ປາກຳລັງຂຶ້ນບໍ່? ລົມໆແບບນີ້ ຂຶ້ນແລ້ວແບບນີ້. ໂອ້ ເນາະ ປາຂຶ້ນແລ້ວແບບນີ້. ຕາເສຍດາຍເນາະ. ບໍ່ມີແຫ. ຄືບໍ່ຢືມແຫເພິ່ນໄປຫວ່ານນະ? ແຫຫ້າງອີ່ຫຼີແຫເພິ່ນ. ມັນຕ້ອງປາລະດັບ 3 ນິ້ວນະ ມັນຖືກ. 3 ນິ້ວຫັ້ນຖືກ ອັນປາສ່ຳ 2 ນິ້ວ ມັນຫຼອດ. ປາສ່ຳໂປນີ້ມັນກໍຫຼອດ ປາແຫຫ້າງຂ້ອຍຄືເກົ່າ. ໂດຍ ໂດຍ ໂດຍ. ມີແຕ່ຫວ່າງປາໃຫຍ່ຂຶ້ນຫັ້ນກໍໄປ. ແບບຊ່ວງນີ້ຖ້າເຮົາຊ້ອນມັນຊິໄດ້ຢູ່ບໍ່ ກະວ່າ? ເອີ ໄດ້ ຊ້ອນກຸ້ງມາແລງນີ້ໄດ້ ກຸ້ງຂຶ້ນເດ້ຕອນແລງ. ກຸ້ງຂຶ້ນນະ? ແມ່ນ. ໂອ້ ກຸ້ງນ້ອຍຫັ້ນເດ້. ກຸ້ງນ້ອຍ. ເອີ ຊິໄປຢູ່ບໍ່ນີ້ ເດືອນໃດ? ຕອນແລງຈົນມືດພຸ້ນຈັ່ງໄປ. 6 ໂມງ 7 ໂມງຈັ່ງຂຶ້ນ. ເອີ ໄປລອງຊ້ອນເບິ່ງເລີຍ ອາກາດໜາວໆ ຊິລົມໄວໆ ຊິ ມັນມັກຂຶ້ນເນາະ ກຸ້ງເນາະ. ກຸ້ງມັນຂຶ້ນແລ້ວມັນລົງ. ແຊບນັ້ນແຫຼະກຸ້ງກະ ເນາະ ກຸ້ງຝອຍເພິ່ນວ່າເນາະ. ແມ່ນ. ລູກມັນແຫຼະເນາະ. ເອີ. ລູກກຸ້ງ. ລູກມັນ. ລູກກຸ້ງ. ພີ່ນ້ອງເອີຍເນາະ ກໍມາອັບເດດແລະມາເບິ່ງອັນ ຄືເພິ່ນ ມື້ນີ້ກະ ແມ່ນແລ້ວ ມີບ່ອນດັງໄຟ. ມາເບິ່ງທາງຊ່າງເພິ່ນເຮັດ ພີ່ນ້ອງເອີຍ ຍັງເຫຼືອສອງແຜ່ນກໍແລ້ວແຫຼະເນາະ ເພິ່ນມຸງເນາະ. ເພິ່ນກໍຊ່າງກໍພັກຜ່ອນແລ້ວ ໃກ້ຊິເມືອແລ້ວ ມັນຄ່ຳແລ້ວເນາະ. ບໍ່ໄດ້ຢູ່ໝົດມື້ເພິ່ນເຮັດ. ເພິ່ນເຮັດຈັ່ງໃດ? ໂດຍ ຜູ້ດຽວ. ດີໃຈສຸດໆເນາະ. ດີໃຈ. ດີໃຈນຳເດີ. ດີໃຈຫຼາຍ. ໂອ້ຍ ທຸກວ່າໄດ້ສ່ຳນີ້ແລ້ວ ເນາະ. ບໍ່ຄິດວ່າຊິໄດ້ສ່ຳນີ້. ໃຫຍ່ບໍ່? ເພິ່ນໃຈບຸນອີ່ຫຼີຊ່ອຍ. ໃຫຍ່ ເຮົາໄປ ຜູ້ທີ່ຊ່ອຍເຈົ້າກໍຄືທາງອັນເອື້ອຍລິຊາເດີ. ໂດຍ. ກໍພໍດີອັນ ເພິ່ນກໍຊ່ອຍວ່າ ອັນ ວ່າແລກໆຫາວ່າຊິ ເພິ່ນວ່າອັນບານປະຕູບໍ່ທັນໄດ້ທາ. ໂດຍ. ເພິ່ນກໍເລີຍວ່າ ເອີຍ ອັນນ່າ ເຫັນທາງຄລິບບ່າວພອນວ່າບໍ່ທັນໄດ້ທາບານປະຕູ ເພິ່ນວ່າແລກໆ. ໂດຍ. ອັນແລະ ເຈົ້າຄິດວ່າເອົາສີຫຍັງ ເພິ່ນວ່າ ທາໃຫ້ລາວແດ່ ເພິ່ນວ່າເນາະ. ບາດນີ້ແທ້ຊ່າງທາເບິດແລ້ວ ບາດນີ້ຊິໃຫ້ຊ່າງເກັບຂອບມັນຊື່ໆເນາະ. ໂດຍ. ຂອບເປັນຂອບຂາວ ເຈົ້າວ່າໂອເຄບໍ່? ແມ່ນ. ໂອເຄເນາະ. ນັ້ນແຫຼະ ເຮົາກໍບໍ່ຮູ້ວ່າເພິ່ນທາເບິດເນາະ ເພາະວ່າທາງອັນເອື້ອຍລິຊາເພິ່ນກໍວ່າ ໂອ້ຍ ຢ້ານແມ່ຄຳຕາເພິ່ນວ່າໃຫ້ ກໍເລີຍທາໃຫ້ລາວແດ່ ເພິ່ນວ່າ. ໂດຍ. ທີ່ແທ້ເພິ່ນທາແລ້ວແລ້ວເນາະ. ໂດຍ. ເນາະ ພີ່ນ້ອງເອີຍ ເພິ່ນກໍໂທມາມື້ຄືນນີ້ ເພິ່ນວ່າ ໂອ້ ອັນກະສອບຖາມຊ່າງເພິ່ນເດີ ເພິ່ນວ່າ. ໂດຍ. ກໍມີທາງຊ່າງເພິ່ນກໍສະເໜີໃຫ້ເກັບຂອບ ເກັບຂອບເປັນສີຂາວ ມື້ອື່ນເພິ່ນຊິແກ້ໃຫ້ມື້ອື່ນ. ໂດຍ. ໄດ້ຢູ່ເນາະ. ໂດຍ. ພີ່ນ້ອງເອີຍ ນີ້ແຫຼະພີ່ນ້ອງ ເຮືອນຊານເພິ່ນກະກວ້າງຂຶ້ນມາອີກແຫຼະພີ່ນ້ອງເອີຍ ຫຼັງຈາກເຮັດອັນຄົວຂຶ້ນມາເນາະ ກໍເປັນຄົວທີ່ໃຫຍ່ເນາະ. ແມ່ນ. ເຈົ້າຄິດວ່າຈັ່ງໃດ ອັນ ຖ້າມີງົບ ອັນ ມື້ໜ້າ ແລ້ວກະເຮັດອັນຫ້ອງນ້ຳຢູ່ບ່ອນສ້າງ ເກາະໄປຫັ້ນເລີຍ ກໍຕິດກັບອັນຄົວນີ້ ໂອເຄບໍ່ເຈົ້າວ່າ? ແມ່ນ. ໂອເຄເນາະ. ແມ່ນ. ເຮັດໄດ້ກໍໄດ້. ເຮົາອັນນ່າຢູ່ນີ້ເນາະ ເຮັດກິນຢູ່ນີ້ແຫຼະ ເວລາເຂົ້າຫ້ອງນ້ຳເຮົາເຂົ້າຫັ້ນເລີຍກໍໄດ້. ໂດຍ. ເນາະ. ອົາໄປເອົາມານີ້ ຈົນຢາກເຕັມພື້ນທີ່ນີ້ເລີຍເນາະ ພື້ນທີ່ດິນນີ້ເນາະ. ຕິດເລີຍ ບໍ່ໄດ້ເອົາແບບ ບໍ່ໄດ້ເອົາເສົາເລີຍບໍ່ ອອກແຕ່ອັນນີ້ເລີຍບໍ່ ເຮືອນໄຟນີ້ ອອກຈາກແຕ່ນີ້ເລີຍ ກະມີແຕ່ໃຫ້ເພິ່ນເທຄານ ແລ້ວກະຈັ່ງອັນນັ້ນຂຶ້ນມາເລີຍ ຫ້ອງນ້ຳ ມັນບໍ່ມີເສົາ. ໂດຍ. ໂອເຄບໍ່? ເຈົ້າຄິດວ່າແນວໃດ? ຖ້າເປັນໄປໄດ້ກໍໂອເຄເນາະ. ໂດຍ. ພີ່ນ້ອງ ເພາະວ່າຖ້າພັງໄປເລື້ອຍໆເນາະ ເຮົາກໍບໍ່ໄດ້ກາຣັນຕີເດີ. ໂດຍ. ເພາະວ່າອັນທາງໝໍນ້ອຍເພິ່ນກໍວ່າສົມທົບເລື່ອງຫ້ອງນ້ຳ ເພິ່ນກໍມີງົບຢູ່ 2 ລ້ານ ເພິ່ນເວົ້າ. ໂດຍ. ເນາະ ແຕ່ວ່າທາງອັນເອື້ອຍລິຊາເພິ່ນກໍວ່າຊິສົມທົບເຂົ້າໄປ 200 ແຕ່ວ່າງົບນີ້ ງົບຫ້ອງນ້ຳນີ້ເພິ່ນວ່າ 12 ລ້ານນີ້ກໍໂອເຄ ເພິ່ນວ່າ ທາງຊ່າງວ່າພໍດີແລ້ວເລີຍ. ໂດຍ. 12 ລ້ານ ຄ່າຊ່າງ 6 ລ້ານ ຄ່າວັດສະດຸອີກ 6 ລ້ານ ເພິ່ນວ່າ. ໂດຍ. ເນາະ ເອົາຫ້ອງດຽວ ອັນໂຖສ້ວມກັບອັນຫ້ອງອາບອັນດຽວກັນກໍໂອເຄເນາະ. ໂດຍ. ຕໍ່ມາກະນີ້ແຫຼະພີ່ນ້ອງ ເລື່ອງນ້ຳບາດານເນາະ ເລື່ອງໄຟຟ້ານີ້ກະບໍ່ມີເດ້ເນາະ. ບໍ່. ຍັງບໍ່ມີງົບເຂົ້າມາທາງວາລະກໍໄດ້ພີ່ນ້ອງເອີຍ ໄຟຟ້າມັນກະບໍ່ໄດ້ໄກພຸ້ນພີ່ນ້ອງ ຫຼັກມັນປະມານນັ້ນ ຖືກຢູ່ປະມານໄອ້ 30 ແມັດນີ້ແຫຼະເນາະ. ແມ່ນ. ມັນບໍ່ໄດ້ໄກກັບອັນນັ້ນພີ່ນ້ອງເອີຍ ຖ້າດຶງເຂົ້າມາກໍ ແມ່ນເນາະ ແຕ່ບໍ່ຮູ້ວ່າມັນລາຄາເທົ່າໃດເທົ່ານັ້ນເນາະ. ໂດຍ. ຖ້າໄດ້ໄຟຟ້ານີ້ແຮ່ງຊິດີໃຈເນາະ. ໂອ້ ດີໃຈແຮງ ມີແຮງເລີຍ ແຕ່ຊ່ຳນີ້ຄັບ ກໍຍັງມີແຮງຫັ້ນນະ. ດີໃຈແລ້ວ ດີໃຈຫຼາຍ. ກໍອາໄສໃຊ້ໂຊລາເຊວເອົາເນາະ. ໂດຍ. ດີໃຈຫຼາຍເນາະ. ໂດຍ. ແລະຄັນອັນນັ້ນກະ ເຈົ້າກະມື້ໜ້າມື້ໃນກະຂໍຕໍ່ໄຟຟ້າຈາກອັນນຳໃນບ້ານນີ້ໄດ້ບໍ່? ມັນເປັນແມງອີຫຍັງ ນີ້ຄືຫິ້ນນີ້ ຈັກແມງອີຫຍັງ ເນາະ ຕອມໜ້າຕອມຕາພີ່ນ້ອງເອີຍນີ້. ແມ່ນ. ຫິ້ນເນາະ ໂຕນ້ອຍໆ. ແມ່ນ ແມງໝີ່ ແມງໝີ່ບໍ່? ເຂົາວ່າກໍແມງອີຫຍັງຊັ້ນ. ມັນຕອມໜ້າຕອມຕາ ເນາະ ພີ່ນ້ອງເອີຍ. ແມງໝີ່ກໍມີ. ແຕ່ຖ້າເຮົາຕໍ່ໄຟຟ້ານຳໃນບ້ານ ເພິ່ນກໍຈະໃຫ້ຕໍ່ຢູ່ບໍ່? ຈັ່ງວ່າແຫຼະ ເນາະ. ບໍ່ໄດ້ຖາມເພິ່ນ. ຕໍ່ມັນກໍຄ່ອນຂ້າງຈະຍາກເນາະ ເກີດນັ້ນເກີດນີ້ມັນກໍອັນຕະລາຍຄັບ ບໍ່ແມ່ນໄຟຟ້າເຈົ້າຂອງເນາະ. ແມ່ນ. ມັນກໍອັນຕະລາຍຢູ່ພີ່ນ້ອງເອີຍເນາະ ເຜື່ອມັນເກີດຊັອດຈາກເຮົານີ້ ແມ່ນ ກໍອັນຕະລາຍອີກພີ່ນ້ອງ ໄຟຟ້າມັນໃຊ້ນຳກັນຫຼາຍຄົນ ມັນກໍຍາກໆແດ່ເນາະ. ແມ່ນ. ເອົາ ອົດເອົາເດີ ສູ້ໆ ເອົາ ອົດເອົາ ໂດຍ ພີ່ນ້ອງເອີຍ ຖ້າບໍ່ມີກະບໍ່ເປັນຫຍັງ ຄ່ອຍໆ ໂດຍ ອັນນ່າ ຢູ່ໄປເນາະ. ແມ່ນ. ເພາະວ່າແຕ່ເກົ່າທີ່ຜ່ານມາເຮົາກະບໍ່ເຫັນເປັນຫຍັງເນາະ. ແມ່ນ ໃສ່ຕະກຽງ. ທີ່ຜ່ານມາກະຄືວ່າແຫຼະ ເລ່ລ່ອນໄປນອນເຮືອນນັ້ນເຮືອນນີ້ ແທບຈະບໍ່ມີຫຍັງເປັນຂອງຕົວເອງເລີຍ ໂດຍ ບໍ່ມີຫຍັງເລີຍນະ ວ່າงั้ນເນາະ. ໂດຍ. ບໍ່ມີຫຍັງເປັນຂອງຕົວເອງເລີຍແມ່ນບໍ່? ບໍ່. ຄືກັບມາ ຄືປັດຈຸບັນນີ້ແຫຼະພີ່ນ້ອງ ແບບວ່າມາພົບພໍ້ເນາະ ໂດຍ ທາງທີມງານບໍ່ຫຼ້າເນາະ ເພິ່ນກະມີດິນ ມີເຮືອນ ມີອັນຄວາມສະດວກສະບາຍຫຼາຍຢ່າງຂຶ້ນມາພີ່ນ້ອງເອີຍ ມີໝໍ້ ມີຫວດ ມີຫຍັງ ກະໄດ້ໜຶ້ງເຂົ້າກິນເອງ ແລ້ວກະມີເດີ່ນເນາະ ໂດຍ ແລ້ວກະມີອັນນ່າບ່ອນຢູ່ອາໄສທີ່ແຂງແຮງຂຶ້ນມາເນາະ. ໂອ້ຍ ສາທຸເດີ ສາທຸແຫຼະ ຍັງວ່າດີມົກດີໃຈນຳເຈົ້າ. ດີໃຈ. ຊຸມເຮົາກະທຳເຕັມທີ່ແລ້ວຊ່ຳນີ້ເນາະ. ຄັນບໍ່ກໍຢູ່ ນອນເຮືອນ ນອນເຮືອນນີ້ຢູ່ໄປ ນອນຕູບ. ໂດຍ ໂດຍ ໂດຍ. ເມື່ອໃດຝົນຕົກກໍປົບ. ແຕ່ຕອນນັ້ນນອນຕູບ. ກໍນອນຕູບ ຄັນຝົນຕົກກໍປົບແຫຼະ ຢ້ານແບບຝົນ ໃນຊ່ວງອັນທີ່ເຂົາເຮັດໃຫ້ແລກໆຫັ້ນນະ. ໂດຍ. ຕູບອັນນີ້ຫັ້ນນະເນາະ. ເນາະ ນີ້ມັນເປື່ອຍເບິດແຫຼະພີ່ນ້ອງເອີຍ ຜ້ານະ ມັນກໍບໍ່ ມັນບໍ່ອັນນັ້ນເນາະ ຜ້ານີ້ ອັນນີ້ເຮົາຈັບກໍມັນຜ່ອຍ. ມັນຜ່ອຍແບບວ່າກອບໆເຂົ້າໄປເລີຍ ແມ່ນ ຖືກແດດບໍ່ໄດ້ເນາະ ວ່າງ່າຍນະ. ກໍຄູໄພບັດແລ້ວ ອັນມັນຖືກແດດ ແລ້ວຖືກຝົນ ຖືກຝົນແລ້ວຖືກແດດ ມັນກໍຜ່ອຍ. ຖືກແດດບໍ່ໄດ້ພີ່ນ້ອງເອີຍເນາະ. ນັ້ນແຫຼະ ສູ້ໆເດີ ເປັນກຳລັງໃຈໃຫ້ຄືເກົ່າເດີ ນັ້ນນະ. ໂດຍ. ແລ້ວກໍແມ່ເພິ່ນພີ່ນ້ອງເອີຍເນາະ ກໍມາອັບເດດເລື່ອງລາວນີ້ແຫຼະພີ່ນ້ອງເອີຍ ການເປັນຢູ່ຂອງເພິ່ນເນາະ. ເອົ້າ ເວລາຊິໄປເບິ່ງຊ່າງອີກຮອບໜຶ່ງພີ່ນ້ອງເອີຍເນາະ. ຫຼັງຈາກຕໍ່ຈາກຄລິບທີ່ແລ້ວເພິ່ນກໍມຸງໄດ້ ອັນຍັງເຫຼືອແຜ່ນດຽວພີ່ນ້ອງເອີຍນີ້. ໂອ້ ຄືວ່າອັນອໍໂຕ້ຊິງນີ້ສັ່ງມາທີດຽວກໍພໍດີ ອັນຮຽບຮ້ອຍເລີຍພີ່ນ້ອງເອີຍ ຖືວ່າ ມີສາມຢ່າງ ສາມຢ່າງ ໄດ້ທັງອັນຫ້ອງນ້ຳເນາະ ແມ່ນແຫຼະ. ຖ້າວ່າໄປໄດ້ອາລູຊິງມຸງຫ້ອງນອນຫ້ອງນ້ຳນຳ ມຸງອັນນີ້ນຳ ໂອ້ຍ ໃຊ້ຊົ່ວລູກຊົ່ວຫຼານເລີຍເນາະ. ຄັກອີ່ຫຼີພີ່ນ້ອງເອີຍ. ເຈົ້າຄິດວ່າຈັກປີນີ້ ກະວ່າ 50 ປີໄດ້ບໍ່? ອາລູຊິງເນາະ ຖ້າມັນບໍ່ດອກກ່ອນ. ເຂົາກັນສະໜິມເດ້ໂຕນີ້ເນາະ. ແລ້ວລະສາກກໍໄດ້ພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ ເບິ່ງຊ່າງເພິ່ນນີ້ ວ້າວ ໄວອີ່ຫຼີພີ່ນ້ອງເອີຍ ເພິ່ນເຮັດນີ້ ເຮັດຄົນດຽວກໍເກັ່ງຂະໜາດພີ່ນ້ອງ ຊ່າງ. ນີ້ ເປະຫົກແຜ່ນ ຫົກແຜ່ນເນາະ. ຖ້າໃຊ້ສັງກະສີນີ້ ເຈົ້າວ່າຂຶ້ນວ່າຈັກແຜ່ນນີ້? ມຸງ 20 ແຜ່ນບໍ່ເຫຼືອສັງກະສີເນາະ. ໂຕນີ້ມັນເປັນແມັດໜຶ່ງສັງກະສີ 50 60. ພີ່ນ້ອງເອີຍ ຄັກອີ່ຫຼີຫຼໍພີ່ນ້ອງເອີຍ. ຖືວ່າເປັນແຜ່ນສຸດທ້າຍພີ່ນ້ອງເອີຍ ເພິ່ນກໍແລ້ວແລ້ວແຫຼະ ທາງຊ່າງເພິ່ນກໍບໍ່ໄດ້ມີອີ່ຫຍັງແລ້ວນີ້ ກໍຊິໄດ້ໃຫ້ເພິ່ນທາສີໂຕນີ້ມື້ອື່ນເພີ່ມເຕີມອີກໜ້ອຍໜຶ່ງເນາະ ກໍຊິໄດ້ຈ່າຍເງິນເພິ່ນເນາະ. ອັນນີ້ກໍເປັນອັນເງິນຂອງທາງອັນເອລິຊາພີ່ນ້ອງເອີຍ ທີ່ສົມທົບ ຫຼືວ່າສະໜັບສະໜູນຊ່ວຍເຫຼືອຄອບຄົວອັນນ້ອງແນນນາ ແລະກະແມ່ເພິ່ນພີ່ນ້ອງເອີຍເນາະ ໃຫ້ມີບ່ອນດັງໄຟເນາະພີ່ນ້ອງເອີຍ ເຮັດຢູ່ເຮັດກິນຢູ່ນີ້ເນາະພີ່ນ້ອງເນາະ. ໂຕເກົ່ານີ້ກະໃຊ້ການບໍ່ໄດ້ພີ່ນ້ອງເອີຍ ນີ້ເປື່ອຍ ເປື່ອຍແຮງອີ່ຫຼີຫຼໍນີ້ພີ່ນ້ອງເອີຍ ຖືກແດດບໍ່ໄດ້ພີ່ນ້ອງເອີຍ. ອັນນີ້ບໍ່ພໍເດືອນເດ້ພີ່ນ້ອງເອີຍ. ຖ້າແມ່ນວ່າເອົາມາເຮັດກັນແດດກັນຝົນນີ້ບໍ່ໄດ້ເລື່ອງພີ່ນ້ອງ ມັນທະລຸໄປເລີຍ ທະລຸເລີຍ. ຝົນຕົກຝົນຫຍັງກໍໄດ້ ລົມພັດໄປຊື່ກໍໝຸ່ນມີເບິດເລີຍພີ່ນ້ອງເອີຍເນາະ. ກໍຖືວ່າບໍ່ໄດ້ມາດຕະຖານເນາະ. ອັນນີ້ໜ້າຈະເປັນແພຢາງຂອງຫວຽດນາມພີ່ນ້ອງເອີຍ ເພິ່ນຜະລິດອອກມານີ້ ນີ້ບໍ່ໄດ້ການເລີຍພີ່ນ້ອງເອີຍ. ນີ້ ທົ່ງໄຮ່ທົ່ງນາເພິ່ນກໍ ເຂົ້າກໍສຸກຊິເບິດແລ້ວພີ່ນ້ອງເອີຍ. ອີກຈັກໜ້ອຍນີ້ກະເຂົາກ່ຽວແລ້ວ ແລ້ວກະຊາວບ້ານເພິ່ນກະຊິເລີ່ມປ່ອຍງົວແລ້ວພີ່ນ້ອງເອີຍ. ທາງເຂດນີ້ກໍຍັງໃຊ້ຊີວິດແບບຊົນນະບົດຄືເກົ່າພີ່ນ້ອງເອີຍເນາະ ຫ່າງໄກຈາກຕົວເມືອງ ແລ້ວກະຕົວແຂວງພີ່ນ້ອງເອີຍ. ທາງບ້ານອັນລຳທວຍ ຊາວບ້ານເພິ່ນກໍມາແຕ່ຂຸດຈີລໍ. ມີຫຍັງຫັ້ນນະ? ເຊີນໄປຂຸດຫຍັງ? ຈີລໍ. ໂອ້ ມາແຕ່ຂຸດຈີລໍເນາະ ເນາະ. ຊາວບ້ານເພິ່ນມາແຕ່ຂຸດຈີລໍພີ່ນ້ອງເອີຍ. ເຂົາກໍຫາຢູ່ຫາກິນຕາມທຳມະຊາດ. ສຸກແລ້ວບໍ່ນະ? ຮະ? ສຸກແລ້ວ. ສຸກໄວພີ່ນ້ອງເອີຍ ຕົ້ມກ້ວຍເພິ່ນ. ໂອ້ ຕົ້ມກ້ວຍພີ່ນ້ອງ. ກ້ວຍໃຜເອົາໃຫ້ນີ້? ໜ່ວຍກ້ວຍ ອັນນັ້ນ ເມຍນາຍບ້ານເອົາໃຫ້ວານນີ້. ໂອ້ ເພິ່ນມີສວນກ້ວຍບໍ່? ກ້ວຍລາວກົກດຽວໃນຫ້ອງນ້ຳ. ໂອ້ ມັນໝາກໃຫຍ່ເນາະ. ອັນນັ້ນກິນໄດ້. ໄປລອງຊີມກ້ວຍນຳເພິ່ນກ່ອນພີ່ນ້ອງເອີຍ. ຮະ? ບີບັກໃຫຍ່ອັນນີ້. ບີອະໄລ? ລາວໃຫ້ ໂຕຍັງບໍ່ທັນສຸກ. ໂອ້ ເພິ່ນກໍແບ່ງປັນເຈົ້າເນາະ. ແມ່ນ. ຄັກອີ່ຫຼີພີ່ນ້ອງເອີຍ ເພິ່ນໃຫ້ຕົ້ມກ້ວຍພີ່ນ້ອງ ລອງຊີມເບິ່ງກ່ອນພີ່ນ້ອງ. ແມ່ນ້ອງແນນນາ ສຸກໄວເນາະ. ໄວເລີຍ. ພີ່ນ້ອງເອີຍ ກິນກັບເຂົ້າບໍ່? ກິນກັບເຂົ້າກໍໄດ້ເນາະ. ໄດ້ ແນ່ນ ເອົາເຂົ້າລົງມານັ້ນລະ. ໜຶ້ງເຂົ້າແລ້ວບໍ່ນີ້? ບໍ່ໄດ້ໜຶ້ງ. ອໍ ກິນເຂົ້າເຢັນເອົາເນາະ. ກິນເຂົ້າເຢັນ ຕອນແລງພີ່ນ້ອງເອີຍ ມັນບໍ່ຫຼາຍຄົນ ເພິ່ນກໍເລີຍບໍ່ໄດ້ໜຶ້ງ ກິນເຂົ້າເຢັນເອົາ. ໂອ້ ງາມອີ່ຫຼີພີ່ນ້ອງເອີຍເນາະ ຫຼັງຈາກເພິ່ນເຮັດແລ້ວກໍສຸດຍອດອີ່ຫຼີພີ່ນ້ອງເອີຍ. ກະຊິມາຕິດຕາມເບິ່ງອີກທີໜຶ່ງມື້ອື່ນເນາະພີ່ນ້ອງ ກະໃຫ້ເພິ່ນເກັບແຕ້ມຂອບທາສີເນາະພີ່ນ້ອງ. ນີ້ທາງແມ່ນ້ອງນາກໍຊິກິນເຂົ້າກັບກ້ວຍ ລອງເບິ່ງເນາະ. ນີ້ ຊ່າງກະເຫຼືອແຜ່ນດຽວພີ່ນ້ອງ ເພິ່ນກໍເຮັດແລ້ວແຫຼະເນາະ. ເພິ່ນກໍຊິໃສ່ປັ່ນລົມ. ເພິ່ນກໍເຮັດເປັນປັ່ນລົມພີ່ນ້ອງເອີຍ. ອ້າວ ແມ່ຄຳຕາເພິ່ນກໍກິນເຂົ້າແລງພີ່ນ້ອງເອີຍ ກິນອັນແຈ່ວໝາກພິກ ແລ້ວກະອັນນີ້ອ່ອມກົບບໍ່? ແມ່ນ. ແລ້ວຈັ່ງໄດ້ກົບມາ? ໂອ້ ຊ່າງເພິ່ນຖືມາ ມາເຮັດກິນຕອນທ່ຽງເນາະ. ພີ່ນ້ອງເອີຍ ເພິ່ນກໍກິນເຂົ້າແລງ ບໍ່ໄດ້ພາກັນໜຶ້ງເຂົ້າໄດ໋ເພິ່ນວ່າມື້ນີ້ ຍັງບໍ່ມີຄົນກິນຫຼາຍເນາະ. ບໍ່ ບໍ່ໄດ້ໜຶ້ງ ຄັນອຸ່ນ ມື້ອື່ນເຊົ້າພັດຊິອຸ່ນ ມັນຊິໜຽວ. ບໍ່ອຸ່ນ ຖ້າອຸ່ນມື້ອື່ນເຊົ້າ. ເນາະ ພີ່ນ້ອງເອີຍ ມື້ນີ້ຊ່າງເພິ່ນເຮັດແລ້ວ ແລ້ວກະມື້ອື່ນຊິໃຫ້ເພິ່ນມາເກັບສີກ່ອນເນາະ ພີ່ນ້ອງເນາະ. ເກັບສີຂອບບານປະຕູ ອີຫຍັງກະຖືວ່າຊິໄດ້ມອບເງິນໃຫ້ເພິ່ນເປັນເສັດສິ້ນ ແລ້ວກະຖ້າວ່າມີງົບເຂົ້າມາ ພີ່ນ້ອງເອີຍເນາະ ກ່ຽວກັບຫ້ອງນ້ຳ ກໍຈັ່ງຊິໄດ້ມາແຈ້ງຂ່າວດີເພິ່ນອີກທີໜຶ່ງ. ຖ້າບໍ່ມີກະອົດສູ້ໄປກ່ອນເດີ. ແຕ່ວ່າຫຼ້າກໍຊິມາຕິດຕາມເບິ່ງໄປເລື້ອຍໆ ພີ່ນ້ອງເອີຍ. ເອົາເຂົ້າໃຫ້ໝາບໍ່ນະ? ໝາໂຕນີ້ມາຢູ່ນຳເຈົ້າເລີຍເນາະ. ເພິ່ນກໍຮ້ອງຊ່າງມາກິນເຂົ້າ ມາເດີຊ່າງເດີ ມາເບິ່ງເພິ່ນກິນເຂົ້ານີ້ ມາກິນໂລດເຈົ້າ ຂ້ອຍຊິເບິ່ງ ຂ້ອຍຊີມ ນີ້ພີ່ນ້ອງເອີຍ ມາຊີມໝາກກ້ວຍນຳເພິ່ນ ແຊບໆ ໝາກກ້ວຍຕົ້ມກໍແຊບເນາະ. ຕົ້ມແຊບໄດ໋ພີ່ນ້ອງເອີຍ. ມັນໜຽວໆເນາະ. ໜຽວນຸ້ມພີ່ນ້ອງເອີຍ ຄັກເອີຍ. ເອົາ ຮ້ອງ FC ມາກິນເຂົ້ານະ ກິນເຂົ້ານຳກັນເດີ FC ເອີຍ ພໍ່ໆແມ່ໆ ເນາະ ທຸກໆຄົນ ຜູ້ທີ່ຊ່ວຍເຫຼືອເນາະ ກິນເຂົ້ານຳກັນ ເນາະ ພີ່ນ້ອງເອີຍ ຜູ້ທີ່ເບິ່ງຄລິບນີ້ ພີ່ນ້ອງເອີຍ ກໍມາກິນເຂົ້າກິນນ້ຳນຳເພິ່ນເດີ. ເອົາ ເຮັດເບິດມື້ ຊ່າງເຂົາເກັ່ງ ເຈົ້າວ່າຫວາ ໄວເນາະ ຄົນດຽວກໍເຮັດແລ້ວເລີຍ. ເຂົາກໍກິນເຂົ້າ ເຂົານຳຕໍ່ເລີຍ. ແມ່ນ ກິນເຂົ້າແລ້ວກໍແລ້ວກິນເຂົ້າ. ເນື້ອນະ ໂອ້ ອັນນີ້ບໍ່ ປາໄປສອນ. ແມ່ນ. ສ່ວນໃນຄົວຕົ້ມຫາ ປາແມ່ນ້ຳ ນ້ຳໃຫຍ່. ປູອ່ະ ໂອ້ຍ ອະລ່ອຍ. ພີ່ນ້ອງເອີຍ ຕັດພາບຢູ່ທາງຊ່າງເພິ່ນກະມີເຫຼືອແຜ່ນດຽວ ແລ້ວກະຊິໃສ່ປັ່ນລົມເນາະ ເນາະຊ່າງ. ເພິ່ນກະ ນີ້ພີ່ນ້ອງ ເອົາປັ່ນລົມແປະໃສ່ເນາະພີ່ນ້ອງນະ ກະຕອກອັນອາລູຊິງໃສ່ເລີຍບາດນີ້ພີ່ນ້ອງເອີຍເນາະ. ອງແມ່ລູກເພິ່ນກໍກິນເຂົ້າຢູ່ນະ. ກິນເຂົ້າສອງອັນແມ່ລູກກະເປັນຈັ່ງໃດ ເປືອງຢູ່ບໍ່? ກໍບໍ່ຄ່ອຍເປືອງປານໃດເນາະ. ບໍ່ ກິນສອງຄົນ ບາງເທື່ອຂອງກິນກໍກິນບໍ່ເບິດຊ້ຳເນາະ. ບໍ່ ຖ້າມັນຫຼາຍຄົນເຂົາວ່າກິນເຂົ້າແຊບນີ້ ເພາະວ່າຖ້າສອງຄົນກໍກິນແບບນີ້ກໍບໍ່ເປືອງໃດ. ກິນບໍ່ແຊບສອງຄົນ ເນາະ. ກິນແຊບເລີຍນະ. ບໍ່ ມັນຫຼາຍຄົນມັນແຊບ. ບໍ່ ແມ່ນ ເຮົາກິນໜ້ອຍດຽວກໍບໍ່ໝົດ. ເອີ ສອງແມ່ລູກກິນໄປໄດ້ ເນາະ. ອ່ະ ໂອເຄ ພີ່ນ້ອງເອີຍເນາະ ທາງໝໍລະກະມາຕິດຕາມເບິ່ງ ອັນ ການເຮັດອັນຄົວຂອງທາງອັນຊ່າງເພິ່ນ ພີ່ນ້ອງເອີຍ. ເພິ່ນກະຊິແລ້ວແລ້ວລະ ເປັນແຜ່ນອາລູຊິງແຜ່ນສຸດທ້າຍ ພີ່ນ້ອງເອີຍ ຄືວ່າແລ້ວແລ້ວບັດນີ້. ເອົາ ໂອເຄ ພີ່ນ້ອງເອີຍ ເຮົາກະຊິໄດ້ ອັນນ່າ ຈົບຄລິບກ່ອນເນາະ ແຕ່ພຽງເທົ່ານີ້. ຝາກໄປຕິດຕາມມື້ອື່ນ ພີ່ນ້ອງເອີຍ ໃຫ້ຊ່າງເພິ່ນເກັບລິງເກັບລາຍເນາະ ກະຊິໄດ້ມາພົບພໍ້ກັນໃໝ່ອີກມື້ອື່ນທີ່ເນາະ ອີກຄັ້ງໜຶ່ງ ພີ່ນ້ອງເອີຍ. ເອົາ ຄລິບນີ້ກະບໍ່ມີຫຍັງຫຼາຍເນາະ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ. ພໍ້ກັນໃໝ່ອີກຄລິບໜ້າເນາະ ພີ່ນ້ອງ. ບາຍບາຍ ພີ່ນ້ອງເອີຍ.